ລົດຕູ້ບັນທຸກແຮງງານລາວໄດ້ເກີດອຸບັດຕິເຫດຮຸນແຮງ ຈົນມີຜູ້ບາດເຈັບຈຳນວນຫຼາຍ ແລະ ສ່ວນໜຶ່ງກໍຄືຕິດຢູ່ໃນຊາກລົດ, ຈຳເປັນຕ້ອງໄດ້ຕັດທາງເພື່ອທີ່ຈະຊ່ວຍເຫຼືອອອກມາ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືປະເທດໄທ, ແຕ່ວ່າເປັນຄົນລາວເຮົາທີ່ວ່າເກີດເຫດ ກໍຄືລົດບັນທຸກແຮງງານລາວ ທີ່ວ່າຈະໄປຕໍ່ເອກະສານທີ່ວ່າເຮັດວຽກຢູ່ໃນປະເທດໄທ ໄດ້ເກີດອຸບັດຕິເຫດຮຸນແຮງ ແລະ ກໍມີຜູ້ບາດເຈັບຈຳນວນຫຼາຍ, ສ່ວນໜຶ່ງກໍຄືຍັງຕິດຢູ່ໃນຊາກລົດ, ຈຳເປັນຕ້ອງໄດ້ຕັດທາງເພື່ອທີ່ຈະນຳໂຕອອກມາ ແລະ ນຳສົ່ງໄປທີ່ໂຮງໝໍໃກ້ຄຽງ. ເມື່ອເວລາປະມານ 5 ໂມງ 37 ນາທີ ຂອງວັນອັງຄານ ວັນທີ 23 ມິຖຸນາ 2026 ໄດ້ເກີດອຸບັດຕິເຫດຮຸນແຮງທີ່ດ່ານກວດກາໜອງສອງຫ້ອງ ຖະໜົນມິດຕະພາບຂາເຂົ້າ ຕຳບົນຄາຍບົກຫວານ ອຳເພີເມືອງ ຈັງຫວັດໜອງຄາຍ. ເຫດການເກີດຈາກລົດຕູ້ເສຍການຄວບຄຸມ ແລະ ກໍພຸ່ງຊົນທ້າຍລົດກະບະຢ່າງຮຸນແຮງ ຈົນສະພາບດ້ານໜ້າຂອງລົດຕູ້ເສຍຫາຍຢ່າງໜັກ. ຜົນຈາກເຫດການນີ້ໄດ້ມີຜູ້ບາດເຈັບຈຳນວນທັງໝົດແມ່ນ 13 ຄົນ, ໃນນັ້ນມີຜູ້ບາດເຈັບສາຫັດ ແລະ ກະຕິດຢູ່ໃນຊາກລົດຈຳນວນສາມຄົນ, ເຊິ່ງເປັນພີ່ນ້ອງຊາວ ສປປ ລາວ ທີ່ວ່າເດີນທາງເພື່ອໄປຕໍ່ວີຊາທີ່ຕົວເມືອງໜອງຄາຍ. ຫຼັງເກີດເຫດການດັ່ງກ່າວ, ເຈົ້າໜ້າທີ່ກູ້ໄພຈັງຫວັດໜອງຄາຍໄດ້ເຂົ້າໄປຊ່ວຍເຫຼືອຢ່າງຮີບດ່ວນ, ໂດຍໃຊ້ເຄື່ອງຕັດທາງເພື່ອທີ່ຈະນຳຮ່າງອອກຈາກຊາກຂອງລົດ ແລະ ກະນຳສົ່ງໄປທີ່ໂຮງໝໍໃກ້ຄຽງຢ່າງດ່ວນ. ຂະນະນີ້ຍັງຢູ່ໃນການດູແລຂອງແພດ ແລະ ກໍພະຍາຍາມທີ່ຈະຊ່ວຍຊີວິດຜູ້ບາດເຈັບເຕັມທີ່. ອັນນີ້ກໍຄືຂ່າວທີ່ວ່າເກີດຂຶ້ນເນາະ, ກໍຄືເນື້ອໃນສັ້ນໆເນາະ, ຄືປີນີ້ລົດບັນທຸກແຮງງານລາວແມ່ນໄດ້ເກີດອຸບັດຕິເຫດຫຼາຍຄັ້ງ ແລະ ກໍເກີດຫຼາຍກວ່າທຸກໆປີທີ່ຜ່ານມາ. ສ່ວນໃຫຍ່ເນາະ ມັກຈະເກີດຂຶ້ນກັບລົດທີ່ວ່າມີການຈ່າຍເໝົາ, ກໍຄືມີຫຼາຍໆຄົນເນາະ ທີ່ວ່າເໝົາລົດ ແລະ ກໍມາຕໍ່ບັດຕໍ່ເບີຢູ່ທີ່ຊາຍແດນຕ່າງໆ ເພື່ອທີ່ຈະໄປເຮັດວຽກຕໍ່ ໂດຍທີ່ວ່າບໍ່ຕ້ອງກັບມາຮອດຝັ່ງ ສປປ ລາວ. ຄືລົດພວກນີ້ຈະຂັບໄວ ແລະ ກໍອອກເດີນທາງໃນເວລາກາງຄືນຊະສ່ວນໃຫຍ່ ເພື່ອທີ່ຈະໃຫ້ມັນຮອດດ່ານ ແລະ ກໍຄືດ່ານເປີດ ແລະ ກໍສາມາດທີ່ຈະໄປຕໍ່ເອກະສານໄດ້. ຫຼັງຈາກຕໍ່ສຳເລັດແລ້ວ ຈະເດີນທາງກັບທັນທີ ເພື່ອບໍ່ໃຫ້ຂາດວຽກດົນ. ອຸບັດຕິເຫດໃນຄັ້ງນີ້ຍັງບໍ່ມີລາຍງານຜູ້ເສຍຊີວິດ, ແຕ່ວ່າມີຜູ້ບາດເຈັບໜັກກຳລັງຮັກສາໂຕຢູ່ໃນໂຮງໝໍແຫ່ງໜຶ່ງໃນຈັງຫວັດໜອງຄາຍຂອງປະເທດໄທ, ເຊິ່ງວ່າບໍ່ໄດ້ມີການລະບຸເອົາໄວ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຄົນລາວສອງຄົນຂັບລົດ Lexus ຜ່ານດ່ານສາກົນພ້ອມກັບຂົນຢາບ້າຈຳນວນ 200,000 ເມັດ ແລະ ກໍຢາໄອສ໌ 88 ກິໂລກຣາມ, ແຕ່ວ່າສຸດທ້າຍໄປບໍ່ພົ້ນສາຍຕາເຈົ້າໜ້າທີ່ ກໍຄືຖືກລວບຄາດ່ານໜອງຄາຍ. ເມື່ອວັນທີ 22 ມິຖຸນາ 2026 ທີ່ດ່ານສາກົນສະພານມິດຕະພາບໄທລາວແຫ່ງທີ 1 ຕຳບົນມີໄຊ ອຳເພີເມືອງ ຈັງຫວັດໜອງຄາຍ, ເຈົ້າໜ້າທີ່ດ່ານພາສີໜອງຄາຍ ໄດ້ຮ່ວມກັບກອງສຸລະສັກມົນຕີ ໄດ້ຮ່ວມກັນຖະແຫຼງຜົນການຍຶດຢາເສບຕິດ ແລະ ກໍຈັບກຸມຜູ້ຕ້ອງຫາຊາວ ສປປ ລາວ ຈຳນວນສອງຄົນ. ເຫດການເກີດຂຶ້ນໃນຂະນະທີ່ເຈົ້າໜ້າທີ່ໄດ້ປະຕິບັດໜ້າທີ່ກວດຄົ້ນ ແລະ ກໍພາຫະນະເຂົ້າປະເທດຕາມປົກກະຕິ, ໄດ້ພົບລົດຍົນອະເນກປະສົງຫຼູ ກໍຄືຍີ່ຫໍ້ Lexus ປ້າຍທະບຽນກໍຄື ກຂ 3335 ນະຄອນຫຼວງວຽງຈັນ, ເຊິ່ງວ່າເດີນທາງມາຈາກນະຄອນຫຼວງວຽງຈັນຂອງ ສປປ ລາວ, ໂດຍຄົນຂັບ ແລະ ກໍຜູ້ໂດຍສານມີທ່າທີໜ້າສົງໄສ ກໍຄືມີພິລຸດ, ຈຶ່ງໄດ້ຖືກເຊີນເຂົ້າໄປກວດຄົ້ນຢ່າງລະອຽດ. ຜົນຂອງການກວດຄົ້ນກໍຄືພົບຢາເສບຕິດຖືກຊຸກຊ່ອນຢູ່ພາຍໃນລົດຈຳນວນຫຼາຍ, ປະກອບດ້ວຍຢາບ້າປະມານ 200,000 ເມັດ ແລະ ກໍຢາໄອສ໌ແມ່ນນ້ຳໜັກລວມແມ່ນ 88 ກິໂລກຣາມ, ຈຶ່ງໄດ້ຍຶດໄວ້ເປັນຂອງກາງ. ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາທັງສອງຄົນ ໄດ້ແກ່ ທ້າວ ອະນົງສັກ ອຸ່ນຈັນ ຊາວເມືອງໄຊທານີ ນະຄອນຫຼວງວຽງຈັນ ແລະ ກໍທ້າວ ພອນໄຊ ພອນປະເສີດ ຊາວເມືອງໄຊເສດຖາ ນະຄອນຫຼວງວຽງຈັນ, ພ້ອມທັງນຳຂອງກາງສົ່ງໃຫ້ພະນັກງານສອບສວນເພື່ອດຳເນີນຄະດີຕາມກົດໝາຍ ແລະ ກໍຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຄົນລາວເຮົາໄປເຄື່ອນໄຫວຜິດກົດໝາຍຢູ່ໃນປະເທດໄທ, ກໍຄືຊາຍລາວສອງຄົນນີ້ຖືວ່າມີຄວາມກ້າຫານພໍສົມຄວນ, ກ້າທີ່ຈະຂົນຢາເສບຕິດຈຳນວນຫຼາຍຜ່ານດ່ານສາກົນ ແລະ ກໍເສຍດາຍເນາະ, ກໍຄືໄປບໍ່ພົ້ນສາຍຕາເຈົ້າໜ້າທີ່. ກໍຄືຄວາມກ້າຫານນີ້ດີເນາະ, ຄັນວ່າເລື່ອງມີຄວາມກ້າຫານ, ແຕ່ວ່າໃຊ້ບໍ່ຖືກທາງໜ້ອຍໜຶ່ງ ກໍຄືໄປຂົນຢາເສບຕິດຜ່ານດ່ານສາກົນທີ່ເຂົາມີເຄື່ອງເອັກຊະເຣເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄື ປກສ ເມືອງກວນ ຂອງແຂວງຫົວພັນ ໄດ້ຈັບຜູ້ຄ້າຂາຍຢາເສບຕິດລາຍຍ່ອຍ ພ້ອມຍຶດຢາບ້າຈຳນວນ 57 ເມັດ ແລະ ອາວຸດປືນຫຼາຍກະບອກ. ເຈົ້າໜ້າທີ່ ປກສ ເມືອງກວນ ແຂວງຫົວພັນ ສາມາດຈັບກຸມຜູ້ຄ້າຂາຍຢາເສບຕິດລາຍຍ່ອຍໜຶ່ງລາຍ ພ້ອມກັບຂອງກາງທີ່ວ່າເປັນຢາບ້າ 57 ເມັດ ແລະ ກໍຢາຝິ່ນໜຶ່ງຫໍ່ນ້ອຍ, ອາວຸດປືນຫຼາຍກະບອກ ແລະ ກໍລູກປືນອີກຈຳນວນໜຶ່ງ. ການຈັບກຸມໃນຄັ້ງນີ້ເກີດຂຶ້ນຫຼັງຈາກທີ່ ປກສ ເມືອງກວນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີບຸກຄົນທີ່ວ່າເຄື່ອນໄຫວຄ້າຂາຍຢາເສບຕິດຢູ່ເຂດບ້ານຍອດປາວ ຕາແສງທ່າຄ າຍ ເມືອງກວນ ແຂວງຫົວພັນ ພາຍຫຼັງໄດ້ຮັບແຈ້ງຈາກກອງບັນຊາການ ປກສ ເມືອງກວນ ໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະລົງພື້ນທີ່ເພື່ອຕິດຕາມ ແລະ ກະເກັບກຳຂໍ້ມູນ. ຈາກການສືບຕິດຕາມ ພົບວ່າຜູ້ຕ້ອງສົງໄສແມ່ນທ້າວ ກາປໍຫົວຊົງ ອາຍຸ 49 ປີ ເປັນຊົນເຜົ່າມົ້ງ ເປັນປະຊາຊົນບ້ານຍອດປາວ ຕາແສງທ່າຄວາຍ ເມືອງກວນ ແຂວງຫົວພັນ ແລະ ກະມີພຶດຕິກຳຄ້າຂາຍຢາເສບຕິດແທ້. ຕໍ່ມາໃນເວລາ 8 ໂມງ 20 ນາທີ ຂອງວັນທີ 19 ມິຖຸນາ 2026 ເຈົ້າໜ້າທີ່ ປກສ ເມືອງກວນ ໄດ້ນຳກຳລັງເຂົ້າສົມທົບກັບອຳນາດການປົກຄອງບ້ານຍອດປາວ ເພື່ອເຂົ້າກວດຄົ້ນຕົວ ແລະ ກະເຮືອນຂອງຜູ້ກ່ຽວ. ຜົນການກວດຄົ້ນເຈົ້າໜ້າທີ່ພົບຂອງກາງຫຼາຍລາຍການປະກອບມີ ຢາບ້າ 57 ເມັດ, ຢາຝິ່ນໜຶ່ງຫໍ່ນ້ອຍ, ປືນຍິງລູກແມັກສາມກະບອກ, ປືນແກັບສອງກະບອກ, ລູກປືນຍິງລູກແມັກ 35 ລູກ, ອຸປະກອນເສບຢາບ້າອີກຈຳນວນໜຶ່ງ. ຂອງກາງບາງສ່ວນ ໂດຍສະເພາະຢາບ້າ ແລະ ກະຢາຝິ່ນ ຖືກຊຸກເຊື່ອງໄວ້ໃນກະເປົາຄາດແອວຂອງຜູ້ກ່ຽວ, ສ່ວນອາວຸດປືນ ແລະ ກະອຸປະກອນເສບຢາພົບຢູ່ພາຍໃນເຮືອນ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ກ່ຽວ ພ້ອມຍຶດຂອງກາງທັງໝົດເພື່ອນຳໄປສືບສວນສອບສວນຕໍ່. ຈາກການສືບສວນສອບສວນ ຜູ້ກ່ຽວໄດ້ຮັບສາລະພາບວ່າຢາເສບຕິດ ແລະ ກະອາວຸດປືນໄດ້ເປັນຂອງຕົນເອງແທ້. ຜູ້ກ່ຽວໃຫ້ການວ່າໄດ້ເສບຢາມາຕັ້ງແຕ່ປີ 2006 ແລະ ກະຢາທີ່ນຳມາເສບໃນແຕ່ລະຄັ້ງ ແມ່ນຊື້ຈາກປະຊາຊົນໃນບ້ານໃກ້ຄຽງໃນລາຄາເມັດລະ 5000 ກີບ, ໂດຍຊື້ເທື່ອລະໜຶ່ງຫາສອງຖົງ ແລ້ວນຳມາເສບ ແລະ ກະຂາຍຕໍ່ໃຫ້ກັບຜູ້ທີ່ວ່າເສບຢາພາຍໃນບ້ານ ໃນລາຄາເມັດລະ 10,000 ກີບ. ນອກຈາກນັ້ນ ຜູ້ກ່ຽວຍັງຮັບສາລະພາບອີກວ່າ ໃນວັນທີ 15 ມິຖຸນາ 2026 ໄດ້ມີຊາຍບໍ່ຮູ້ຊື່ຈຳນວນສອງຄົນ ໄດ້ຂັບລົດຮອນດ້າສີຂາວບໍ່ຕິດປ້າຍທະບຽນ ນຳຢາບ້າມາຂາຍໃຫ້ຕົນ ຢູ່ລະຫວ່າງທາງໄປບ້ານຫົວຊຽງ ເມືອງຊຳໃຕ້ ແຂວງຫົວພັນ ຈຳນວນໜຶ່ງຖົງໃນລາຄາ 1 ລ້ານກີບ. ຫຼັງຈາກນັ້ນຈຶ່ງນຳເອົາຢາບ້າດັ່ງກ່າວມາເສບ ແລະ ກະຂາຍໃຫ້ກັບໄວໜຸ່ມຢູ່ພາຍໃນບ້ານ ໃນລາຄາເມັດລະ 10,000 ກີບ ຈົນເຫຼືອພຽງ 57 ເມັດ ກ່ອນຈະຖືກຈັບກຸມໃນວັນທີ 19 ມິຖຸນາ 2026 ທີ່ຜ່ານມາ. ປັດຈຸບັນເຈົ້າໜ້າທີ່ ປກສ ເມືອງກວນ ໄດ້ນຳຕົວຜູ້ກ່ຽວດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ກໍຄືເຖົ້າແກ່ແລ້ວ ແຕ່ກະຍັງຢາກໄປຫຍຸ້ງກັບຢາເສບຕິດ, ບາດຕິດຄຸກມາກະສະບາຍເນາະ, ບໍ່ໄດ້ເຮັດວຽກ ກໍຄືຢູ່ໃນຄຸກສະບາຍ ແລ້ວກໍຢູ່ຍາວໄປເລີຍເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ແລະ ເຮົາຂໍຝາກເນາະ ສຳລັບທ່ານໃດມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ, ເຊິ່ງວ່າແຫຼ່ງທ່ອງທ່ຽວກຳລັງຄຶກຄັກ ແລະ ກໍນັກທ່ອງທ່ຽວກຳລັງມາຫຼາຍ, ແຕ່ວ່າຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ວາງແຜນການທ່ອງທ່ຽວໃຫ້ດີສາກ່ອນ, ຢ່າລືມທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migula.com ເຊິ່ງວ່າເປັນເວັບໄຊທີ່ສະໜອງຂໍ້ມູນຟຣີ, ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ ແລະ ກະຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນງ່າຍໆ ມີສາມຮູບແບບ ກໍຄືລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກຂອງທ່ານ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migula.com. ສຳລັບທ່ານທີ່ຍັງສະໝັກບໍ່ເປັນ, ກົດເຂົ້າເບິ່ງລິງພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.